ຂ່າວຕໍ່ໄປນີ້ຈະມາບອກເລົ່າຂ່າວບຸນໃຫ້ກັບຊາວພຸດທະສາສະນິກະຊົນ, ໂດຍທາງວັດບ້ານໄຊສົມບູນ ຫຼັກ 21 ເມືອງໄຊທານີ ນະຄອນຫຼວງວຽງຈັນ ກຽມຈັດງານບຸນໃຫຍ່ສະຫຼອງກຸຕິຫຼັງໃໝ່ທີ່ຫາກໍ່ສ້າງສຳເລັດ, ພ້ອມທັງເຖລາພິເສກຫົດສົງ ແລະ ຕັ້ງກອງຜ້າປ່າຂຶ້ນໃນລະຫວ່າງວັນທີ 14 ຫາ 15 ມິຖຸນາທີ່ວ່າຈະມາເຖິງນີ້, ເພື່ອນຳວັດຖຸປັດໄຈໄປສືບຕໍ່ສ້າງພຸດທະສີມາ, ສ້າງທາງ ແລະ ໂຮງຮຽນປະຖົມສົມບູນຂອງບ້ານ. ເພື່ອເປັນການສະເຫຼີມສະຫຼອງກຸຕິຫຼັງໃໝ່ຂອງພະອາຈານ ເພັດ ພຸດທະປັນຍາ ເຈົ້າອະທິການວັດສິລິມຸງຄຸນ ບ້ານໄຊສົມບູນ ຫຼັກ 21 ເມືອງໄຊທານີ ນະຄອນຫຼວງວຽງຈັນ. ດັ່ງນັ້ນ, ຄະນະສົງພາຍໃນວັດ ແລະ ອຳນາດການປົກຄອງບ້ານໄຊສົມບູນ ຈຶ່ງກະກຽມຈະຈັດງານບຸນໃຫຍ່ ເພື່ອສະເຫຼີມສະຫຼອງກຸຕິຫຼັງໃໝ່ທີ່ຫາກໍ່ສ້າງສຳເລັດ ຈາກວັດຖຸປັດໄຈຊາວພຸດທະສາສະນິກະຊົນທັງຫຼາຍ ທີ່ຮ່ວມກັນຖວາຍສ້າງກຸຕິຫຼັງດັ່ງກ່າວ, ເຊິ່ງງານບຸນຄັ້ງນີ້ແມ່ນຈະໄດ້ຈັດຂຶ້ນໃນວັນທີ 14 ຫາ 15 ມິຖຸນາ 2025 ທີ່ຈະມາເຖິງນີ້. ໂດຍໃນວັນທີ 14 ມິຖຸນາ ແມ່ນຈະເປັນມື້ຫ້າງຫາກະກຽມ ຕັ້ງກອງເຖລາພິເສກຫົດສົງ ຄົບງັນຕາມປະເພນີ ແລະ ຟັງລຳເລື່ອງ. ຕໍ່ມາວັນທີ 15 ມິຖຸນາ ແມ່ນເປັນມື້ຈັດພິທີກຳທາງສາສະໜາ ປະເພນີຢ່າງເປັນທາງການ, ໂດຍຈະໄດ້ມີພິທີຕັກບາດຢາດນ້ຳ ຕັ້ງແຕ່ເວລາ 7 ໂມງເຊົ້າເປັນຕົ້ນໄປ ແລະ ຫຼັງຈາກນັ້ນກໍໄດ້ມີການແຫ່ຕົ້ນປາລະມີ ສະເຫຼີມສະຫຼອງກຸຕິ ແລະ ເຖລາພິເສກຫົດສົງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ຄຳຝາງ ປຸນນາເນາະ, ເລຂາພັກບ້ານ ນາຍບ້ານບ້ານໄຊສົມບູນ ພ້ອມດ້ວຍຄະນະເນາະ ຂໍສະແດງຄວາມເຊີນຊວນບັນດາທ່ານຊາວພຸດທັງຫຼາຍເນາະ ທາງວັດສິລິມຸງຄຸນ ບ້ານໄຊສົມບູນຂອງພວກເຮົາເນາະ ຈະໄດ້ຕັ້ງກອງຜ້າປ່າສາມັກຄີ ໃນມື້ວັນທີ 14 ເປັນມື້ຕັ້ງເນາະ, ມື້ 15 ເປັນມື້ໃສ່ບາດເນາະ. ເປັນທາງບ້ານພວກເຮົາຈະໄດ້ເຮັດກອງຜ້າປ່າແຫ່ຈາກຫ້ອງການບ້ານໄປວັດສິລິມຸງຄຸນ ບ້ານໄຊສົມບູນ, ເຊິ່ງທາງພະອາຈານເພິ່ນຈະ ໜຶ່ງມາເພິ່ນຈະໄດ້ສະຫຼອງກຸຕິເນາະ, ສອງມາຈະຕັ້ງກອງຫົດຄູບາສອງອົງເນາະ, ສາມມາກະເພື່ອຫາທຶນສ້າງພຸດທະສີມາເນາະ. ເພື່ອລາຍໄດ້ຫັ້ນແມ່ນ ໜຶ່ງ ເພິ່ນຈະແບ່ງຈຳນວນໜຶ່ງໄປສ້າງພຸດທະສີມາ, ຈຳນວນໜຶ່ງຈະໄດ້ແບ່ງໄປສ້າງຮົ້ວໂຮງຮຽນປະຖົມຂອງບ້ານເນາະ ທີ່ຍັງບໍ່ໄດ້ສຳເລັດ, ມີຄວາມຍາວປະມານຢູ່ 300 ກວ່າແມັດ ແລະ ຈຳນວນໜຶ່ງກໍທາງຮ່ອມເຂົ້າວັດເນາະ. ແຜນພວກເຮົາຈະໄດ້ ຢາກໄດ້ທາງຄອນກຣີດເນາະ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ອົງການຈັດຕັ້ງ ພໍ່ແມ່ປະຊາຊົນບ້ານໄຊສົມບູນ ຂໍເຊີນຊວນບັນດາທ່ານ ຍາດຕິພີ່ນ້ອງເນາະ ຢູ່ບ້ານໃກ້ ຫຼື ບ້ານໄກເນາະ ມາຮ່ວມໂມທະນາບຸນຊ່ວຍພວກເຮົາໃນຄັ້ງນີ້ດ້ວຍເນາະ. ຂໍຂອບໃຈ. ນອກນີ້, ພະອາຈານ ເພັດ ພຸດທະປັນຍາ ເຈົ້າອະທິການວັດ ຍັງໄດ້ຝາກແຜ່ຂ່າວບຸນເຖິງອອກຕົນຍາດໂຍມຊາວພຸດທະສາສະນິກະຊົນທັງຫຼາຍ ທີ່ໄດ້ຮ່ວມຖວາຍສ້າງກຸຕິໄລຍະຜ່ານມາ ຫຼື ບໍ່ໄດ້ຮ່ວມສ້າງກໍຕາມ, ຢາກໃຫ້ໄດ້ມາຮ່ວມທຳບຸນ ແລະ ຮ່ວມສະຫຼອງກຸຕິທີ່ສ້າງສຳເລັດແລ້ວນຳກັນ. ສາທຸ. ກ່ອນອື່ນກໍຂໍນ້ອມໄຫວ້ຄຸນພະສີມະໄຕ, ຂໍກາບໄຫວ້ຄຸນຄູບາອາຈານທຸກພະທຸກອົງ, ພະເຖລານຸເຖລະ ສາທຸ. ມື້ນີ້ກໍເປັນໂອກາດດີຍາມດີເນາະ, ມີທັງພໍ່ອອກແມ່ອອກ ຫຼືວ່າທາງນັກຂ່າວເຮົາໄດ້ມາເກັບຂ່າວເກັບພາບ ເພື່ອໃນງານຈະໄດ້ມີງານສະເຫຼີມສະຫຼອງກຸຕິຂອງພະອາຈານທີ່ສ້າງສຳເລັດແລ້ວເນາະ. ໃນງານນີ້ຈະໄດ້ຈັດຂຶ້ນໃນວັນອາທິດ ແມ່ນວັນເສົາ ວັນທີ 14 ເປັນມື້ຕັ້ງ, ວັນທີ 15 ເດືອນ 6 2025 ເປັນມື້ໃສ່ບາດ ແລ້ວກະຫຼັງຈາກໃສ່ບາດແລ້ວ ກໍຈະມີການເຖລາພິເສກຫົດສົງພໍ່ແມ່ຄູບາອາຈານ ກໍຄືພະອາຈານແພງເພັດ ດວງພັດໃຈ, ພະອາຈານເພັດ ພຸດທະປັນຍາ ເຈົ້າອະທິການວັດ ແລ້ວກະມີຄູບາອາຈານທີ່ຈະມາຫົດນຳຄູບາອາຈານຕື່ມ ລວມແລ້ວເປັນສີ່ກອງເນາະ. ຊັ້ນໃນງານຂອງພວກເຮົານີ້ ກໍຂໍເຊີນຊວນອອກຕົນຍາດໂຍມ ແຈ້ງຂ່າວບຸນຂ່າວກຸສົນ ໂຍມພໍ່ໂຍມແມ່ ພີ່ໆນ້ອງໆ ຊາວບ້ານໃກ້ບ້ານໄກ ທັງໃນ ແລະ ຕ່າງປະເທດ ຜູ້ທີ່ເປັນເຈົ້າພາບເຈົ້າສັດທາ ຈະເປັນຊີມັງກໍດີ ເປັນຫີນເປັນຊາຍ ເປັນກະເບື້ອງກໍດີ ຫຼືວ່າເປັນນ້ຳສີ ເປັນວັດຖຸອຸປະກອນຕ່າງໆເນາະ ທີ່ຜ່ານມາ ດຽວນີ້ກໍໄດ້ສຳເລັດເສັດສິ້ນແລ້ວ ຈຶ່ງຂໍເຊີນຊວນອອກຕົນຍາດໂຍມ ຜູ້ທີ່ມາສ້າງແລ້ວກໍດີ ແລະ ຜູ້ທີ່ບໍ່ທັນມາກໍດີ ກໍຂໍໃຫ້ມາຮ່ວມກິນຮ່ວມທານ ຕໍ່ຍອດບຸນຍອດກຸສົນ ຫາແຫຼ່ງເງິນແຫຼ່ງຄຳ ເພື່ອຈະມີຈຸດປະສົງໃນຄັ້ງໜ້ານີ້ ຈະໄດ້ສ້າງພຸດທະສີມານີ້ ແຕ່ທີ່ຍັງບໍ່ທັນສຳເລັດ ຈະໃຊ້ງົບປະມານຢູ່ 500 ລ້ານ ແລ້ວກະຈະໄດ້ສ້າງຖະໜົນຫົນທາງເຂົ້າວັດ ເທຄອນກຣີດ ງົບປະມານ 200 ລ້ານ ແລ້ວກະຊິສ້າງກຳແພງໂຮງຮຽນປະຖົມສົມບູນ ບ້ານໄຊສົມບູນນີ້ຈຳນວນ 200 ລ້ານ. ຈັ່ງຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມເນາະ ໃນວັນທີ 14 ເດືອນ 6 2025 ເປັນມື້ຮ່າງຮາກກະກຽມ ເວລາ 2 ໂມງ ຈະມີການພິທີແຫ່ຜ້າປ່າສາມັກຄີຈາກຫ້ອງການບ້ານມາສູ່ວັດ ແລ້ວກະວັນທີ 15 ເດືອນ 6 2025 ເປັນມື້ໃສ່ບາດ ຕັກບາດຢາດນ້ຳ ແລ້ວກະທິລະພິເສກຄູບາອາຈານຈຳນວນສີ່ກອງເນາະ. ຈັ່ງຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມຜູ້ໄກຢູ່ໄກ ມາຮ່ວມເປັນເຈົ້າພາບ ເປັນເຈົ້າສັດທານຳຄູບາອາຈານຕາມກຳລັງ ແລະ ສັດທາ. ສຸດທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາ ທັງພາຍໃນຕ່າງປະເທດ ແລະ ກະໂຍມພໍ່ໂຍມແມ່ ຜູ້ໃຈບຸນໃຈສັດທາ ຢ່າລືມຢ່າພາດໂອກາດດີມາຮ່ວມເປັນເຈົ້າພາບເຈົ້າສັດທາ ໃນງານສະເຫຼີມສະຫຼອງກຸຕິຫຼັງໃໝ່ຂອງພະອາຈານເພັດ ພຸດທະປັນຍາ. ຈັ່ງຊັ້ນກໍຂໍອວຍພອນໄຊໃຫ້ແກ່ໂຍມພໍ່ໂຍມແມ່ ລູກສິດລູກຫາ ທັງພາຍໃນຕ່າງປະເທດ ຈົ່ງມີແຕ່ຄວາມສຸກທາງກາຍ ສະບາຍທາງໃຈ ມີໂຊກມີໄຊ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພອນໃດທີ່ປະເສີດ ພອນໃດທີ່ລ້ຳເລີດ ຈົ່ງເກີດຈາກເນື້ອຈາກຄີງ ຈາກຕົນຈາກໂຕ ຈາກຊີວິດຂອງອອກຕົນຍາດໂຍມ ໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ທຸກໆທ່ານທຸກໆຄົນ. ຂໍຂອບໃຈ ຈະເລີນພອນ. ສ່ວນອອກຕົນຍາດໂຍມ ພໍ່ແມ່ປະຊາຊົນທ່ານໃດທີ່ຢາກຈະຮ່ວມທຳບຸນ ຫຼື ຢາກຈະໄປຕັ້ງໂຮງທານ ຖວາຍອາຫານເຄື່ອງດື່ມໃຫ້ກັບພະສົງສາມະເນນ ແລະ ຊາວພຸດທີ່ມາຮ່ວມງານ, ທາງພະອາຈານເພິ່ນກໍຢາກແຜ່ຂ່າວໃຫ້ທຸກທ່ານໄດ້ມາຮ່ວມນຳກັນ ເພື່ອເຮັດໃຫ້ງານມີຄວາມຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມສຸກກາຍສຸກໃຈ. ຂໍກາບນະມັດສະການຄຸນພະສີລັດຕະນະໄຕ ອັນເປັນທຸງໄຊຂອງພຸດທະສາສະໜາ. ອາຈານເອງ ພະອາຈານເພັງເພັດ ດວງປັດໄຈ ກະສຳນັກຢູ່ທີ່ວັດໄຊສົມບູນ ຫຼັກ 21 ເນາະ ເມືອງໄຊທານີ ນະຄອນຫຼວງວຽງຈັນ. ກະຖືວ່າມື້ນີ້ເລີກຍາມງາມດີ ກະໄດ້ມາຮຽນເຊີນຈະເລີນພອນ ອອກຕົນຍາດໂຍມຜູ້ທີ່ມີຈິດໃຈໃສສັດທາທາງດ້ານພຸດທະສາສະໜາ ໂຮງທານ ຖືວ່າມື້ວັນທີ 14 15 ກໍເປັນມື້ສະຫຼອງກຸຕິຫຼັງໃໝ່ຂອງພະອາຈານເພັດ ພຸດທະປັນຍາ. ກໍຖືວ່າອາຈານເອງກໍໃນນາມຕົວແທນຂອງສົງໃນວັດເນາະ ກໍຖືວ່າໄດ້ປະກາດຮຽນເຊີນຈະເລີນພອນແຜ່ໂຮງທານ ຫຼືວ່າເປັນນ້ຳປານະ ຫຼືວ່າທຸກສິ່ງທຸກຢ່າງທີ່ວ່າມີຈິດໃຈໃສສັດທາ ກໍລູກສິດລູກຫາຢູ່ພາຍໃນຕ່າງປະເທດ ທີ່ໄດ້ເຫັນອາຈານ ແລ້ວກໍຈະເລີນພອນ. ຜູ້ໃດມີຈິດຈຳນົງທີ່ວ່າຢາກທານ ກໍຂໍແຈ້ງການມາຍັງພະອາຈານເພັດເດີເນາະ. ກໍຖືວ່າມີການສະຫຼອງກຸຕິຫຼັງໃໝ່ ກໍມີການຫົດສົງພໍ່ແມ່ຄູບາອາຈານສາມອົງເນາະ ມື້ 14 15 ກໍຈະເລີນພອນເດີ ພ້ອມພຽງຮຽງໜ້າ. ກໍຖືວ່າເປັນມື້ຂຶ້ນກຸຕິຫຼັງໃໝ່ ແລ້ວກໍເປັນມື້ຫົດສົງພໍ່ແມ່ຄູບາອາຈານ ກໍຈະເລີນພອນມາຍັງອອກຕົນຍາດໂຍມໝົດສູ່ຜູ້ສູ່ຄົນທີ່ມີຈິດໃຈໃສສັດທາ ບໍ່ວ່າທີ່ຢູ່ໃກ້ຢູ່ໄກ ກໍມາເອົາບຸນນຳກັນເດີເນາະ. ກໍຖືວ່າສຸດທ້າຍນີ້ອາຈານເອງຂໍອວຍໄຊໃຫ້ພອນອອກຕົນຍາດໂຍມລູກຫຼານໝົດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນຕ່າງປະເທດ ໃຫ້ມີອາຍຸ ວັນນະ ສຸຂະ ຄ້ຳຄູນໝັ້ນຍືນ ໄປທາງໃດແຄ້ວຄາດປອດໄພອັນຕະລາຍ ມີໂຊກມີໄຊ ກ້າວໜ້າຕຳແໜ່ງໜ້າທີ່ການງານການເງິນ ເຮັງໆລວຍໆ ຢ່າເຈັບຢ່າຈົນ ສາທຸ. ສຳລັບງານບຸນຄັ້ງນີ້, ນອກຈາກຈະມີພິທີກຳທາງສາສະໜາ ຄືສະຫຼອງກຸຕິຫຼັງໃໝ່, ເຖລະພິເສກຫົດສົງພະແລ້ວ, ທາງວັດຍັງຈະມີການຕັ້ງກອງຜ້າປ່າ ເພື່ອນຳວັດຖຸປັດໄຈໄປສືບຕໍ່ສ້າງກຸຕິຫຼັງໃໝ່, ຄາດວ່າຈະໃຊ້ງົບປະມານ 500 ລ້ານກີບ ຈຶ່ງຈະສຳເລັດ ແລະ ປັດໄຈອີກສ່ວນໜຶ່ງແມ່ນຈະນຳໄປສ້າງທາງຄອນກຣີດເຂົ້າຫາວັດ ແລະ ຊຸກຍູ້ການສຶກສາ, ປັບປຸງບູລະນະໂຮງຮຽນປະຖົມສົມບູນຂອງບ້ານຕື່ມອີກ.